ມາເບິ່ງວິວັດທະນາການພີ່ນ້ອງ ວິວັດທະນາການແມງມ້າລອກຄາບຈາກໂຕນ້ອຍ ລອກອອກມາເປັນໂຕອ່ອນໂຕໃຫຍ່ພີ່ນ້ອງ. ນີ້ ໃຜແດ່ເຄີຍເຫັນນີ້? ຄັນຄົນເຮົາໄດ້ລອກຄາບແບບນີ້ກໍຄືຊິດີເນາະພີ່ນ້ອງ. ເບິ່ງດູນີ້ ປາໂທ້ ວ່າແມງມ້າລອກຄາບ ປາເບິ່ງເດີ ຊິບາຍເບິ່ງເດີ ໂຕເພິ່ນພີ່ນ້ອງ. ຫັ້ນເດ້ ຍັງບໍ່ໄດ້ຫວິດຊ້ຳເດ້ຫັ້ນນີ້ ເຫັນບໍ່? ຍັງບໍ່ໄດ້ຫວິດຊ້ຳ ອັນນີ້ຮ່າງເກົ່າເພິ່ນນະ. ເບິ່ງ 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 ຊິອວຍມາພີ່ນ້ອງເບິ່ງໂຕເກົ່າເພິ່ນ ກາງຄືນເດີພີ່ນ້ອງເດີ. ອັນນີ້ ອັນເຫັນເຍືອງເບິ່ງກາງຄືນກໍເລີຍເຫັນ ເຫັນແລ້ວກໍເລີຍຈັບໂທລະສັບມາຖ່າຍພີ່ນ້ອງເບິ່ງ. ອັນນີ້ພີ່ນ້ອງ ຖ່າຍບໍ່ຖືກມຸມກໍສີເຫຼືອມໆແດ່ເດີ. ເບິ່ງດູນີ້ ໂອ້ຍ ເປັນໂຊກເນາະ ໂຊກເດີ ໂຊກເດີ. ໃຜເຫັນນີ້ ເອີ້ນເອົາໂຊກເອົາລາບເດີພີ່ນ້ອງເດີ. ໃຜເຫັນຕອນແມງມ້າລອກຄາບນີ້ ເປັນໂຊກເປັນລາບນີ້. ໂອ້ ມັນຫາກບາດເຫຼືອມບາດບໍ່ເຫຼືອມ ໂຊກ ໂຊກ ໂຊກນີ້. ຂ້ອຍກໍບໍ່ເຄີຍເຫັນຈັກເທື່ອດອກ ເພິ່ນລອກຄາບນະ. ຫາກໍມາເຫັນວ່າມັນຍັງຍ້ອຍໂຕເຕະຢູ່ ວ່າເປັນແມງມ້າລອກຄາບ.